ຊົນ ຢ່ານະ ໄອ້ຊົນ ຢ່າ ໄອ້ຊົນ. ຊົນ ຢ່າ ຢ່າ ຢ່າ. ເອີຍ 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 ເອີຍ. ເອີຍ ຊົນ ດີໆ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາຢູ່ບ້ານສວນ ເຮົາຊິໄປຫາອາຫານຢູ່ຫຼັງສວນກັນເນາະ. ຄືວິທີການຫາຢູ່ຫາກິນນີ້ພີ່ ສະບາຍເນາະ ພຽງແຕ່ກ້າວອອກມາຈາກບ້ານປະມານສາມກ້າວກໍໄດ້ກິນອາຫານແລ້ວ. ມື້ນີ້ເຮົາຊິໄປໃສຄູ? ໄປຂຸດອ້ນ. ເຫັນບໍ່ນີ້ ອຸປະກອນທີ່ເຮົາກຽມໄວ້ນີ້ຄື ເຮົາຊິໄປຂຸດອ້ນເດີ ຂຸດອ້ນບໍ່ໄກດອກ ເຫັນບໍ່? ນີ້ເຫັນອັນດອກນີ້ ຄູເຫັນບໍ່? ເຫັນຊຸມດອກແຄມອັນ ໂຕອັນກຳລັງຫ່ຽວໆບໍ່? ໂຕນັ້ນຄືເປັນບ່ອນທີ່ເຮົາຊິໄປຫາອາຫານເນາະ. ຄືງ່າຍໆເນາະ ລືມເນາະ ລືມຕອນອັນອ້າຍອັນແນ່ກັບນ້ອງອູເຂົາມາເນາະ ມື້ນັ້ນເນາະ ເຮົາບໍ່ເຫັນ. ບໍ່ແມ່ນເຮົາພາໄປຂຸດແລ້ວກໍເອົາມາຍ່າງເລີຍ. ມາ ດຽວມາຊິໃຫ້ເບິ່ງວ່າມັນໄກສ່ຳນີ້. ນີ້ຄືຕູບເຮົາເດີ ດຽວຊິພາໄປເບິ່ງ. ມາ ອາຫານມາເຖິງທີ່ເລີຍ ປູມັງ. ຄືແຖວນີ້ກໍເຮົາຝັງເງິນຝັງຄຳໄວ້ບັກຫຼາຍເດ້ ເຫັນບໍ່? ນີ້ຄືເງິນເດ້ນີ້ ນີ້ຄືທອງຄຳເດ້ນີ້ ນີ້ຄືເຂັງ ເຂັງໃຕ້ດິນນີ້ເຕັມເນາະ ອາມ່າເພິ່ນຝັງໄວ້ ຍັງບໍ່ທັນໄດ້ຂຸດເທື່ອ. ມາ ຊິພາໄປຫາອາຫານກັນ. ຢູ່ນີ້ເລີຍເນາະ ວິທີສັງເກດວ່າບ່ອນໃດມີອ້ນເນາະ ເຮົາບໍ່ຕ້ອງເຂົ້າມາໃກ້ໆແບບນີ້ນະ ເຮົາສັງເກດເບິ່ງອັນ ໂຕອັນເນາະ ຕົ້ນແຄມໃນຕາຍນະ ມັນຫ່ຽວໆ 99% ຕ້ອງແມ່ນໂຕອ້ນຢູ່ແລ້ວນະ. ໂອເຄ ຕອນນີ້ຊິ ແລ້ວກໍນີ້ມີອັນສັດເຮົາມາເບິ່ງ ເອັດຊວນກໍມາ ແລ້ວກໍໄກ່ເບິ່ງໄວ້ເຕັມ ມາເບິ່ງນະ. ໂອເຄ ພີ່ນ້ອງເອີຍ ຫາຢູ່ຫາກິນເນາະ ບໍ່ວ່າກັນ ນີ້ແຫຼະວິຖີຊີວິດເນາະ ໜີບໍ່ພົ້ນກັບທຳມະຊາດເນາະ ທຳມະຊາດໃຫ້ອາຫານເຮົາທຸກຢ່າງ ແລ້ວກໍໃນເວລາດຽວກັນ ເຮົາຕ້ອງແບບວ່າຮັກສາທຳມະຊາດເນາະ ໃຫ້ຍືນຍົງຄົງຕົວ. ຮູ້ກິນຕ້ອງຮູ້ຮັກສາໄປນຳຫັ້ນນະ ໜີບໍ່ພົ້ນເນາະ ແລ້ວກໍຫຼີກລ່ຽງບໍ່ໄດ້ເລື່ອງກິນສັດປໍສັດປ່າແມ່ນຫຍັງນະ. ໂອເຄ ໄປຊວນ ບໍ່ເຮັດ ບໍ່ເຮັດ ອອກ ອອກ ຊວນອອກ ຊວນອອກ ອອກ ຊວນອອກ ກູຟັນມຶງເດີ ມຶງບໍ່ອອກອະ. ໜີ ໜີ. ເຫັນບໍ່ນີ້ ນີ້ ແລ້ວກໍວິທີສັງເກດວ່າອ້ນຍັງຢູ່ໃນບໍ່ກໍນີ້ ຖ້າວ່າຮູມັນອັດໄວ້ແບບນີ້ ແປວ່າອ້ນຍັງຢູ່ໃນ ຖ້າວ່າຮູມັນແບບບໍ່ມີໂຕອັດແລ້ວ ບໍ່ມີດິນອັດແລ້ວ ແປວ່າມັນບໍ່ຢູ່ແລ້ວ ໂຕນີ້ຢູ່. ນີ້ ນີ້ກໍເດີ ກ່ອງທີ່ຂີ້ຝຸ່ນເຂົ້າໝົດ. ນີ້ ຕອນນີ້ເຮົາຊິທຳການຂຸດອ້ນເນາະ ມາເລີຍ. ປົກກະຕິເນາະ ໜ້າແລ້ງແບບນີ້ມັນຈະຂຸດຍາກ ມັນຈະເລິກເນາະ ແຕ່ວ່າໂຕນີ້ເບິ່ງຈາກແບບວ່າດິນທີ່ມັນເຮັດຮູອອກ ແບບວ່າເຮັດເຄ່ຍອອກມາ ມັນບໍ່ຫຼາຍນະ ສະແດງວ່າໜ້າຈະບໍ່ຢູ່ເລິກປານໃດ. ເປີດຮູກ່ອນ ກ່ອນອື່ນ. ອູ້ ແຂງ. ໄຫນ? ເປີດແລ້ວ. ໂອ້ໂຫ ໂອ້ ມີຮູໃຫຍ່ເລີຍ. ນີ້ ອ້າວ ຮູ ຮູ ມີສອງຮູ. ບໍ່ແມ່ນ ອັນນີ້ແມ່ນຫາງມັນ. ໂອ້ ຢູ່ໄກນີ້ຫວາ ໂຕນ້ອຍ ບໍ່ໃຫຍ່ປານໃດ. ອັນນີ້ມີຂີ້. ອັນນີ້ຄືຫາງມັນເນາະ. ບໍ່ແມ່ນໂຕໂຕ່ນເດີ ຫຼາຍຄົນວ່າໂຕໂຕ່ນກັບໂຕອົ້ນມັນຕ່າງກັນຈັ່ງໃດເນາະ. ໂຕນີ້ຄືໂຕອົ້ນກາງ ຫຼືວ່າອົ້ນດອກແຄມເນາະ. ຖ້າເປັນອົ້ນແກ້ມແດງນີ້ມັນເປັນໂຕ່ນ ເປັນອັນໂຕອົ້ນທີ່ໃຫຍ່ທີ່ສຸດແລ້ວ. ໂຕນີ້ຄືໂຕກາງ. ອາຫານ ຮອຍມັນກິນ. ແຕ່ວ່າຖ້າເປັນໂຕໂຕ່ນເນາະ ໂຕໂຕ່ນຈະເປັນໂຕນ້ອຍໆ ອັນນີ້ຄືໂຕກາງ. ອັນນີ້ຮູໄປຫາກິນ ອັນນີ້ຄືຮູມັນໄປຢູ່. ຂຸດໄປທາງນີ້. ເວລາສັງເກດງ່າຍໆວ່າອົ້ນໄປຢູ່ທາງໃດຫັ້ນນະ ໃຫ້ສັງເກດຫຼັງຈາກຂຸດຮອດອັນຮັງຂອງມັນແລ້ວເນາະ ເຮົາຊິຂຸດເຂົ້າໄປໂຕຊື່ໆ ໂຕເລິກເນາະ. ໂອເຄ ຕູ້ ເອົາ ຄ່ອຍມາ ຄ່ອຍມາກິນນຳຕິ. ເອົ້າ ຫົວມັນ ຫື? ມີຫຼາຍຫົວ ຕັນ ມັນຕັນ ເພາະວ່າມັນຊິຢູ່ນີ້ເລີຍ ບໍ່ເປັນທາງ ບໍ່ເປັນໄດ້ບໍ່? ຫື? ເອົ້າ ມັນອອກແລ້ວ ຍັງ ມີໄກ່ມາເບິ່ງນຳ. ມີຮູດຽວນີ້ແມ່ນບໍ່? ມັນໄປຢູ່ທາງນີ້. ອອກແລ້ວແມ່ນບໍ່? ບໍ່ຮູ້ເທື່ອ ພໍດີມີຮູຢູ່ເທິງພຸ້ນ ໜ້າຈະອອກແລ້ວ. ນີ້ຮູໃຫຍ່ ຂຸດໄປກ່ອນ. ມັນໜ້າຈະຢູ່ແຖວໆນີ້ແຫຼະ. ດູທາງອອກກ່ອນ. ໄອ້ສວນມັນຊ່ວຍຂຸດ. ໂອ້ ຂຸດດິນນີ້ຕ້ອງໄດ້ໃຊ້ແຮງ ແລ້ວກໍມັນເມື່ອຍໄວ. ສູ້ເຕັມທີ່ນ້ອງກໍ. ນ້ອງກຳລັງຊິເຮັດຮູເຂົ້າໄປ ຫຼັງຈາກທີ່ເຮົາຂຸດ ໃຊ້ເວລານານພໍສົມຄວນ. ກວ່າຈະໄດ້ກິນ. ເອົາ ສວນໄປ ສວນຈັດການໄວ້ເນີ ສວນຈັດການ ໄປ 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 ຈັດການໄປ ໄປຈັດການ ສວນໄປແມ່ ຈັດການ ຈັດການ ໄປແມ່ ລອງໄປເບິ່ງ ເຂົ້າໄປ ເຂົ້າໄປ ເຂົ້າໄປ. ໂອ້ ມັນຍັງຫ້ວຍສວນ ໄປເບິ່ງແມ່ແຮວ. ສວນເຮັດແລ້ວ ສວນເຮັດແລ້ວ ສວນຢ້ານ ຢ້ານ ໄອ້ ເຂົ້າໄປຕິເລີຍ. ນີ້ວິທີຫາກິນເປັນຈັ່ງໃດ ສະຄູ? ສະຄູເປັນມືກ້ອງຊື່ໆ. ຕູ້ພາໄວ້ພີ້. ໂອເຄ ເຮົາຊິເອົາມັນອອກມັນກ່ອນ ເອົາມັນອອກມາກ່ອນ. ນີ້ ໂອ້ ໄວຂະໜາດເລີຍ. ເມື່ອກີ້ຍັງຢູ່ນີ້ເນາະ. ໄປໄວຂະໜາດ ມັນບໍ່ຫັນໜ້າມາເລີຍ ໄປຢ່າງດຽວ ໄປຂ້າງໜ້າຢ່າງດຽວ. ຫັນມາລະ ນັ້ນແຫຼະ. ໂອ້ຍ ລູກມັນນີ້ ໜ້າຮັກ ໜ້າຮັກ ໜ້າຮັກ. ໂອ້ ມາ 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 ອອກມາ ອອກມາ ອອກມາ. ເຮີ້ຍ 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 ໄອ້ສວນ ຢ່ານະ ໄອ້ສວນ ຢ່າ ໄອ້ສວນ. ສວນ ຢ່າ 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 ເອີຍ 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 ສວນ ຢູ່ດີໆ. ໄອ້ ໜ້າຮັກ. ສວນ ໄອ້ ໄອ້ສວນ. ເປັນລູກມັນ ນີ້ຮູເກົ່າ. ອຸ້ຍ ມີແຂ້ວບໍ່? ມີເນາະ ລອງໄປໃຫ້ມັນກັດເບິ່ງ. ອຸ້ຍ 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 ແຕ່ຢາ ອຸ້ຍ ອຸ້ຍ ອຸ້ຍ. ເອົ້າ ໄອ້ສວນກັດຫາງມັນ. ໄອ້ສວນນີ້ກໍ ຕົວນ້ອຍ ອັນນີ້ຄືລູກມັນ. ເອົາໄປລ້ຽງ ໄປລ້ຽງຫວາ? ຢາກລ້ຽງ. ເອີຍ ມັນຊິກັດ. ອຸ້ຍ ນີ້ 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 ແຂ້ວມັນ. ນະຮະ ຖືວ່າໄດ້ລະ. ໄວເຕີບເລີຍເນາະ. ໂຕນີ້ມັນກັດນິ້ວນີ້ຂາດ ຂາດພ້ອມບາດເລີຍນີ້. ຕົວນີ້ລູກມັນ. ບໍ່ວ່າກັນເດີທຸກຄົນເດີ. ດົນໆເທື່ອໜຶ່ງ ປີນີ້ບໍ່ໄດ້ຫາຈັກບາດເລີຍເນາະ. ອັນນີ້ຈະເປັນຄັ້ງແລກຂອງປີນີ້ເລີຍ. ເຮີ້ຍ ຢູ່ດີໆ. ໂອເຄ ເຮົາຊິກັບບ້ານ ຊິກັບບ້ານ ຊິກັບສວນນີ້. ບໍ່ຫ່າງ ຫ່າງກັນ 20 ແມັດ ຫ່າງກັນ 20 ແມັດ ປະມານນີ້ເນາະທຸກຄົນເນາະ. ຫາຢູ່ຫາກິນ ບໍ່ຫາກໍບໍ່ໄດ້ກິນ. ແຕ່ລະແບບວ່າມັນເປັນຕ່ອງໂສ້ຂອງອາຫານ ວິຖີຊີວິດເຮົາເນາະ. ຖ້າບໍ່ຫາແບບນີ້ກໍມັນກໍຢູ່ພູຢູ່ປ່າເດ້ ມັນບໍ່ມີຕະຫຼາດໃຫ້ເຮົາຫາເດ້. ປະມານນີ້ເດີທຸກຄົນເດີ, ຫວັງວ່າຊິເຂົ້າໃຈເນາະ. ຢ່າລືມຕິດຕາມເລື່ອງລາວວິຖີຊີວິດແບບນີ້ໄປເລື້ອຍໆເນາະ ທາງຊ່ອງອາຄານ້ອຍ ແລ້ວກໍອາຄາຍາມີເດີ. ໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ.